ທ່ານຜູ້ຊົມທີ່ເຄົາລົບ, ອົງຄະນະບໍລິຫານງານພັກແຂວງວຽງຈັນ ຈັດກອງປະຊຸມຄົບຄະນະຄັ້ງທີ 12 ສະໄໝທີ 6. ກອງປະຊຸມຄົບຄະນະບໍລິຫານງານພັກແຂວງວຽງຈັນຄັ້ງທີ 12 ສະໄໝທີ 6 ໄດ້ຈັດຂຶ້ນໃນວັນທີ 30 ເມສາ 2024 ນີ້ ຢູ່ທີ່ສະໂມສອນໃຫຍ່ຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ມີບັນດາສະຫາຍໃນຄະນະບໍລິຫານງານພັກແຂວງ, ເລຂາພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ພະແນກການ, ອົງການ, ກົມກອງ, ລັດວິສາຫະກິດອ້ອມຂ້າງແຂວງເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ກ່າວໄຂກອງປະຊຸມວ່າ ເຖິງວ່າພາຍໃນປະເທດກໍຄືແຂວງເຮົາ ຍັງພົບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາການເໜັງຕີງຂອງລາຄາສິນຄ້າ, ບັນຫາຢາເສບຕິດ, ໄພທຳມະຊາດ, ຜົນກະທົບຈາກຄວາມບໍ່ສະຫງົບ ແລະ ຂໍ້ຂັດແຍ່ງທາງດ້ານການເມືອງ, ເສດຖະກິດຂອງພາກພື້ນສາກົນ, ແຕ່ຍ້ອນຄວາມເອົາໃຈໃສ່ຢ່າງຈົດຈ່ໍ່, ທຸ່ນທ່ຽງ, ຮອບຄອບ ແລະ ມີຫົວຄິດປະດິດສ້າງ, ມີຄວາມສາມັກຄີເປັນເອກະພາບສູງ ພາຍໃນຄະນະພັກແຕ່ລະຂັ້ນ, ເອົາໃຈໃສ່ປຸກລະດົມທຸກຊັ້ນຄົນເຂົ້າຮ່ວມຢ່າງພ້ອມພຽງ, ອັນໄດ້ເຮັດໃຫ້ແຂວງວຽງຈັນ ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງຊຸດທີ 6 ແຂວງວຽງຈັນຍັງຮັກສາສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສັງຄົມ ແລະ ວຽກງານແຕ່ລະດ້ານຍັງມີທ່າຂະຫຍາຍຕົວ. ເຖິງຢ່າງໃດກໍຕາມ, ໂດຍອີງໃສ່ເງື່ອນໄຂທ່າແຮງຂອງແຂວງ ແລະ ການປະເຊີນບັນຫາຄວາມຫຍຸ້ງຍາກ, ບັນດາທິດທາງ ແລະ ຄາດໝາຍສູ້ຊົນທີ່ໄດ້ຕັ້ງໄວ້ນັ້ນ, ມັນຮຽກຮ້ອງໃຫ້ພວກເຮົາຕ້ອງເອົາໃຈໃສ່ເພີ່ມທະວີ, ປັບປຸງ, ປ່ຽນແປງ, ແກ້ໄຂໃຫ້ດີຂຶ້ນກວ່າເກົ່າ, ເຮັດຢ່າງເລິກເຊິ່ງ, ໜັກແໜ້ນກວ່າເກົ່າ, ເພື່ອຮັບຮອງໜ້າທີ່ການເມືອງນັບມື້ນັບສູງ, ໂດຍສະເພາະພວກເຮົາກຳລັງກ້າວເຂົ້າສູ່ໄລຍະທ້າຍສະໄໝຂອງການຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະບໍລິຫານງານພັກແຂວງ ແລະ ບັນດາເມືອງ. ກອງປະຊຸມຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍສຳຄັນ, ເຊິ່ງຈະໄດ້ພ້ອມກັນສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງຄະນະພັກໃນໄລຍະໄຕມາດທຳອິດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2024, ຈະໄດ້ສະຫຼຸບຕີລາຄາຄວາມຄືບໜ້າ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກທີ່ໄດ້ພົບພໍ້ໃນການຈັດຕັ້ງປະຕິບັດແຕ່ລະດ້ານຢ່າງລະອຽດ, ເພື່ອພ້ອມກັນວາງແຜນ ແລະ ກຳນົດທິດທາງການຈັດຕັ້ງປະຕິບັດໃນໄລຍະຕໍ່ໜ້າ ເພື່ອໃຫ້ບັນລຸຕາມແຜນການທີ່ໄດ້ກຳນົດໄວ້, ພ້ອມທັງຈະໄດ້ທົບທວນຄືນຂະບວນການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງແຂວງ. ໃນໂອກາດນີ້, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຮຽກຮ້ອງຕໍ່ກອງປະຊຸມຕື່ມອີກວ່າ, ສະນັ້ນ ຂ້າພະເຈົ້າຈຶ່ງຮຽກຮ້ອງມາຍັງບັນດາສະຫາຍ ຈົ່ງໄດ້ເພີ່ມທະວີ ແລະ ເສີມຂະຫຍາຍສະຕິປັນຍາ, ຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ ໃນການຄົ້ນຄວ້າປະກອບຄຳຄິດຄຳເຫັນໃຫ້ເລິກເຊິ່ງ, ມີຈຸດສຸມດ້ວຍເຫດດ້ວຍຜົນ ແລະ ໃຫ້ມີຄວາມເປັນເອກະພາບກັນສູງ. ພ້ອມກັນມີຄຳເຫັນ, ນອກຈາກມີຄຳເຫັນຕາມລາຍການຫັ້ນແລ້ວ, ມີຄຳເຫັນລວມຮອບ, ຜູ້ໜຶ່ງກະ 5 ນາທີ 10 ນາທີ, ເວົ້າບ່ອນຈຸດມັນໂລດເນາະ, ເວົ້າບ່ອນຈຸດບັນຫາທີ່ພວກເຮົາຈະເວົ້າຫັ້ນໂລດ. ຜູ້ໜຶ່ງອາດຈະເວົ້າວຽກໃດວຽກໜຶ່ງ, ອາດຈະເວົ້າແງ່ໃດແງ່ໜຶ່ງ, ຕາມທັດສະນະ, ຈຶ່ງຈະເຮັດໃຫ້ກອງປະຊຸມຄັ້ງນີ້ບັນລຸຜົນສຳເລັດຢ່າງສະຫງ່າງາມ. ໃນນາມຄະນະບໍລິຫານງານພັກແຂວງ, ປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 12 ສະໄໝທີ 6 ຢ່າງເປັນທາງການ, ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.